ໂອເຄ ສະບາຍດີທຸກຄົນເນາະ. ສຳລັບຄລິບນີ້ບຸນເຮັດຂຶ້ນມາໃຫ້ສຳລັບທຸກໆຄົນເນາະ ຫຼືວ່າສຳລັບມືໃໝ່ເນາະ ທີ່ກຳລັງເຂົ້າມາສຶກສາກ່ຽວກັບການເທຣດເນາະ ແລ້ວກະຍັງເບິ່ງແທ່ງທຽນບໍ່ເປັນເນາະ ເບິ່ງແຮງຊື້ແຮງຂາຍບໍ່ເປັນວ່າ ຖ້າຫາກມັນເກີດແທ່ງທຽນແບບນີ້ຂຶ້ນ ມັນມີແຮງຊື້ຫຼາຍ ຫຼືວ່າແຮງຊື້ໜ້ອຍເນາະ ກະຍັງເບິ່ງບໍ່ທັນເປັນ. ສະນັ້ນແລ້ວ ບຸນຈະມາອະທິບາຍ ຫຼືວ່າມາສອນໃຫ້ທຸກຄົນໄດ້ປັບຄວາມເຂົ້າໃຈນຳກັນເນາະວ່າ ຖ້າເກີດແທ່ງທຽນແບບນີ້ ເຮົາຄວນກົດຊື້ ຫຼືວ່າເຮົາຄວນກົດຂາຍເນາະ ແລ້ວກະມີແຮງຊື້ຫຼາຍ ຫຼືວ່າມີແຮງຊື້ໜ້ອຍ ທຸກຄົນເນາະ. ຈົບໃນຄລິບນີ້ເລີຍເນາະ ບຸນເຊື່ອວ່າທຸກຄົນເບິ່ງຈົບເນາະ ທຸກຄົນສາມາດເອົາໄປວິເຄາະຕະຫຼາດໄດ້ແບບງ່າຍໆ ຕາມແຮງຊື້ແຮງຂາຍໄດ້ເລີຍ ທຸກຄົນເນາະ. ດຽວບຸນຈະອະທິບາຍເນາະ ເທົ່າທີ່ບຸນເຂົ້າໃຈເນາະ ຖ້າຫາກວ່າບຸນເວົ້າຜິດບ່ອນໃດ ກໍຂໍໂທດກັບທຸກຄົນເນາະ. ບຸນຈະບໍ່ໄດ້ຍົກຕົວຢ່າງຂຶ້ນຫຼາຍເນາະ ມີຫ້າແທ່ງທຽນເທົ່ານັ້ນເນາະ ທີ່ບຸນຢາກໃຫ້ທຸກຄົນຈົດຈຳ ແລ້ວກະເອົາໄປນຳໃຊ້ກັບຕະຫຼາດຕົວຈິງເບິ່ງເນາະວ່າ ມັນຈະເປັນແນວໃດ ທຸກຄົນເນາະ. ດຽວເຮົາໄປເບິ່ງກັນເລີຍເນາະ ບຸນຈະອະທິບາຍໃຫ້ທຸກຄົນໄດ້ເຂົ້າໃຈ ແລ້ວກະໄດ້ຟັງນຳກັນໄປເລີຍ ທຸກຄົນ ໄປເບິ່ງກັນ. ໂອເຄ ສະບາຍດີທຸກຄົນເນາະ. ດຽວຄລິບນີ້ບຸນຈະມາສອນທຸກຄົນເບິ່ງແຮງຊື້ແຮງຂາຍເນາະ ຫຼືວ່າມາປັບຄວາມເຂົ້າໃຈກ່ຽວກັບແທ່ງທຽນນຳກັນເນາະວ່າ ຖ້າຫາກວ່າເກີດແທ່ງທຽນແບບນີ້ ມັນມີແຮງຊື້ຫຼາຍ ຫຼືວ່າມີແຮງຊື້ໜ້ອຍເນາະ ເຮົາຄວນທີ່ຈະຊື້ ຫຼືວ່າເຮົາຄວນທີ່ຈະຂາຍເນາະ. ດຽວເຮົາມາປັບຄວາມເຂົ້າໃຈນຳກັນເລີຍ ທຸກຄົນເນາະ. ຖ້າຫາກວ່າຜິດບ່ອນໃດກໍຂໍໂທດຂໍອະໄພນຳທຸກໆຄົນນຳເດີເນາະ. ບຸນກະບໍ່ໄດ້ເປັນຄົນທີ່ເກັ່ງທີ່ສຸດເນາະ ແຄ່ວ່າເຂົ້າໃຈແບບນີ້ເນາະ ກໍອອກມາແຊແນວທາງໃຫ້ກັບທຸກໆຄົນເນາະ. ຖ້າຄິດວ່າມັນເປັນຜົນທີ່ດີເນາະ ກໍລອງເອົາໄປນຳໃຊ້ເບິ່ງເນາະ. ສຳລັບຄົນທີ່ເຂົ້າມາສຶກສາ ຫຼືວ່າມາເບິ່ງຄລິບນີ້ ກໍຢາກໃຫ້ເບິ່ງໃຫ້ຈົບເນາະ ເພື່ອຄວາມເຂົ້າໃຈເນາະ. ສຳລັບມືໃໝ່ເລີຍເນາະ ກໍສຳຄັນຫຼາຍເນາະ ໃນການສຶກສາເນາະ ພື້ນຖານ ຫຼືວ່າສຶກສາກ່ຽວກັບແທ່ງທຽນ ຫຼືວ່າແຮງຊື້ແຮງຂາຍ ທຸກຄົນເນາະ. ດຽວເຮົາມາເບິ່ງນຳກັນເລີຍວ່າ ຖ້າເກີດແທ່ງທຽນແບບນີ້ນີ້ ມັນມີແຮງຊື້ເນາະ ຫຼາຍຫຼືໜ້ອຍເນາະ ເຮົາຄວນຊື້ ຫຼືວ່າຄວນຂາຍເນາະ. ດຽວເຮົາຈະມາເລີ່ມເນາະ ອະທິບາຍໄປພ້ອມໆກັນເລີຍເນາະ. ກ່ອນອື່ນເລີຍເນາະ ບຸນຢາກໃຫ້ທຸກຄົນສັງເກດເບິ່ງຫ້າແທ່ງທຽນນີ້ເນາະ. ທຸກຄົນບໍ່ຕ້ອງໄປຈຳອີ່ຫຍັງຫຼາຍ ທຸກຄົນເນາະ ຈຳເອົາຫ້າແທ່ງທຽນນີ້ກໍພໍ ທຸກຄົນເນາະ. ໜຶ່ງເນາະ ສອງ ສາມເນາະ ສີ່ ຫ້າເນາະ. ຈຳເອົາຫ້າແທ່ງທຽນນີ້ເນາະ ຫຼັກໆໃນການເຂົ້າເທຣດ ທຸກຄົນເນາະ. ບໍ່ຕ້ອງໄປຈຳຫຍັງຫຼາຍ ເພາະວ່າມັນຈະປວດສະໝອງ ທຸກຄົນເນາະ. ເບິ່ງເອົາໄວ້ເນາະ ທຸກຄົນເນາະ. ຜູ້ໃດທີ່ຢ້ານບໍ່ຈື່ເນາະ ກະບັນທຶກໜ້າຈໍເນາະ ໄປໄວ້ເບິ່ງໃນໂທລະສັບຕົວເອງກໍໄດ້ ທຸກຄົນເນາະ ມາເບິ່ງຄືນຫຼັງເນາະ. ແທ່ງທຽນນີ້ມີແຮງຊື້ຫຼາຍ ຫຼືວ່າແຮງຊື້ໜ້ອຍເນາະ ເຮົາຈະສັງເກດຈາກລາຄາປິດເນາະ ສັງເກດຈາກລາຄາປິດຂອງແທ່ງທຽນເນາະ. ຖ້າຫາກວ່າເປັນແທ່ງທຽນຂຽວ ແມ່ນໃຫ້ເຮົາສັງເກດລາຄາປິດຢູ່ດ້ານເທິງເນາະ. ເຊັ່ນເນາະ ແທ່ງທຽນທີໜຶ່ງນີ້ເນາະ ແທ່ງທຽນທີໜຶ່ງນີ້ ທຸກຄົນວ່າມັນມີແຮງຊື້ຫຼາຍຫຼືໜ້ອຍເນາະ? ແນ່ນອນ ທຸກຄົນເນາະ ເຮົາຮູ້ຢູ່ແລ້ວວ່າ ເຮົາຈະສັງເກດຈາກລາຄາປິດເນາະ ລາຄາປິດຢູ່ດ້ານເທິງນະ ດ້ານເທິງເນາະ. ແລ້ວເຮົາຈະສັງເກດວ່າມັນມີແຮງຊື້ໜ້ອຍ ຫຼືວ່າຫຼາຍນີ້ ເຮົາຈະສັງເກດເນື້ອທຽນອີກເທື່ອໜຶ່ງເນາະ. ເນື້ອທຽນກໍຄືທີ່ບຸນບອກໄປເລີຍເນາະ ເນື້ອທຽນກໍຂຽວໆຫຼາຍໆນີ້ແຫຼະ ທຸກຄົນເນາະ ເຮົາຈະເອີ້ນວ່າເນື້ອທຽນເນາະ. ເຊັ່ນຢູ່ໃນແທ່ງທຽນທີໜຶ່ງນີ້ເນາະ ເປັນແທ່ງທຽນຂຽວເນາະ ທີ່ປິດຕັນໂດຍທີ່ບໍ່ມີໄສ້ທຽນຢູ່ດ້ານເທິງແບບນີ້ເນາະ ໂດຍທີ່ບໍ່ມີໄສ້ທຽນດ້ານລຸ່ມແບບນີ້ເນາະ. ສະນັ້ນແລ້ວນີ້ ມັນເປັນແທ່ງທຽນຂຽວທີ່ປິດເຕັມເນາະ. ນີ້ລາຄາປິດ ທຸກຄົນເນາະ ປິດເຕັມເລີຍ ບໍ່ມີໄສ້ທຽນດ້ານເທິງແບບໂຕນີ້ເນາະ ບໍ່ມີໄສ້ທຽນດ້ານລຸ່ມແບບໂຕນີ້ເນາະ. ສະນັ້ນແລ້ວນີ້ ແທ່ງທຽນໂຕນີ້ລາຄາປິດດ້ານເທິງໂດຍທີ່ບໍ່ມີໄສ້ທຽນແບບນີ້ເນາະ ທຸກຄົນເນາະ. ມັນບົ່ງບອກເຖິງເລີຍວ່າ ແຮງຊື້ເຂົ້າມານີ້ 100% ເນາະ. ເຂົາບອກໃຫ້ຊັດເຈນຢູ່ ທຸກຄົນເນາະ ແຮງຊື້ເຂົ້າມານີ້ 100% ເນາະ. ຖ້າຫາກວ່າເຮົາພົບເຫັນແທ່ງທຽນແບບນີ້ເດເນາະ ພົບເຫັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍໆແບບນີ້ ເຮົາຄວນເຮັດແນວໃດເນາະ? ເຮົາຄວນກົດຊື້ຂຶ້ນ ທຸກຄົນເນາະ. ແທ່ງທຽນໂຕນີ້ນີ້ ຖ້າທຸກຄົນພົບເຫັນນີ້ ເຮົາຄວນກົດຊື້ຂຶ້ນເນາະ. ກົດຊື້ ຫຼືວ່າກົດບາຍນັ້ນແຫຼະ ທຸກຄົນເນາະ. ມັນມີໂອກາດທີ່ຈະຂຶ້ນໄປປິດຊື້ ຫຼືວ່າປິດຂຽວໃຫ້ເຮົາໄດ້ອີກໜຶ່ງແທ່ງ ທຸກຄົນເນາະ. ເພາະວ່າແຮງຊື້ມັນນີ້ ມັນສາມາດເອົາຊະນະເນາະ ແຮງຂາຍໄດ້ເນາະ. ມີໂອກາດທີ່ຈະຂຶ້ນປິດຂຽວໄດ້ອີກເນາະ ສູງເລີຍເນາະ ທຸກຄົນເນາະ. ແຕ່ທຸກຄົນຕ້ອງເລືອກໃຊ້ໃຫ້ມັນຖືກຈຸດ ທຸກຄົນເນາະ. ແລະບຸນຈະບອກເນາະ ຖ້າຫາກວ່າພົບເຫັນແທ່ງທຽນແບບນີ້ເນາະ ທຸກຄົນຄວນໃຊ້ຢູ່ໃນຈຸດໃດເນາະ. ເຊັ່ນແທ່ງທຽນທີໜຶ່ງນີ້ ທຸກຄົນຄວນໃຊ້ຢູ່ໃນຈຸດໃດເນາະ? ຈຸດທີ່ເປັນເທຣນຂາລົງປຶບ ແລ້ວມັນເກີດແທ່ງທຽນຂຽວແທ່ງທີໜຶ່ງເນາະ ແລ້ວແທ່ງທີສອງປຶບ ເປັນແທ່ງທີ່ເຮົາວິເຄາະຕະຫຼາດ ເປັນແທ່ງທຽນແບບນີ້ເນາະ ທີ່ມີແຮງຊື້ເຂົ້າມາປິດເຕັມເນາະ. ປິດເຕັມ ໃຫ້ເຮົາຊື້ຂຶ້ນເລີຍ. ດຽວບຸນຍົກຕົວຢ່າງເປັນຮູບພາບໃນຕະຫຼາດຈິງໃຫ້ທຸກຄົນໄດ້ເບິ່ງນຳກັນ. ນີ້ເລີຍທຸກຄົນເນາະ ໃຫ້ທຸກຄົນເບິ່ງແລ້ວກະເຮັດຕາມນີ້ເລີຍເນາະ. ບຸນເອົາຮູບພາບນີ້ຂຶ້ນມານີ້ຈາກຕະຫຼາດຕົວຈິງເລີຍທຸກຄົນເນາະ. ໃຫ້ທຸກຄົນໄປຫຼິ້ນໃນຈັງຫວະນີ້ ໄປຫຼິ້ນໃນຈຸດແບບນີ້ເນາະ ມີອັດຕາຊະນະນີ້ແທບວ່າ 80% 90% ເລີຍທຸກຄົນເນາະ. ຖ້າທຸກຄົນບໍ່ເຊື່ອ ໃຫ້ທຸກຄົນລອງເອົາໄປນຳໃຊ້ດ້ວຍຕົວເອງສາກ່ອນທຸກຄົນເນາະ. ອັນນີ້ເນາະ ແທ່ງທຽນປິດເຕັມເດີທຸກຄົນເດີເນາະ ແທ່ງທຽນຂຽວເນາະ ມີແຮງຊື້ເຂົ້າມານີ້ 100%. ສະນັ້ນແລ້ວ ຖ້າພົບເຫັນແບບນີ້ປຶບເນາະ ຕາມທີ່ບຸນໄດ້ບອກໄປເລີຍເນາະ ຕາມຈຸດທີ່ບຸນໄດ້ເອົາຮູບພາບຂຶ້ນມາໃຫ້ເບິ່ງນີ້ ແມ່ນຊື້ຂຶ້ນເລີຍທຸກຄົນເນາະ ຊື້ຂຶ້ນເລີຍເນາະ ມີໂອກາດນີ້ວິນນີ້ສູງເນາະ. ຫວັງວ່າທຸກຄົນຈະເຂົ້າໃຈເນາະ. ໄປແທ່ງທຽນທີສອງກັນເລີຍເນາະ. ແທ່ງທຽນທີສອງນີ້ທຸກຄົນເນາະ ເປັນແທ່ງທຽນຂຽວເນາະ ທີ່ມີໄສ້ທຽນຢູ່ດ້ານລຸ່ມເນາະ. ໄສ້ທຽນນີ້ຈະສະແດງເຖິງວ່າ ໃນອະດີດຂອງມັນນີ້ເນາະທຸກຄົນເນາະ ມັນເຄີຍລົງມາເປັນແທ່ງທຽນແດງທຸກຄົນເນາະ ແລ້ວໃກ້ຈະໝົດວິນາທີແລ້ວເນາະ ມີແຮງຊື້ຜັກດັນລາຄາຂຶ້ນເນາະ ຈົນປິດເປັນແທ່ງທຽນຂຽວເນາະ ປິດຕັນເນາະ ຈົນເປັນແທ່ງທຽນຂຽວແບບນີ້ເນາະ. ສະນັ້ນແລ້ວເນາະ ເຮົາຈະວິເຄາະໄດ້ເລີຍທຸກຄົນເນາະວ່າ ມີແຮງຊື້ເຂົ້າມາ 100% ເນາະ ເພາະວ່າໃນອະດີດຂອງມັນນີ້ເຄີຍມີແທ່ງທຽນແດງທຸກຄົນ ເຄີຍມີແທ່ງທຽນແດງຜັກດັນລາຄາລົງມານີ້ເນາະ ຜັກດັນລາຄາລົງມານີ້ ແລ້ວທ້າຍວິມີແຮງຊື້ຜັກດັນລາຄາຂຶ້ນ ຈົນກາຍເປັນແທ່ງທຽນຂຽວປິດຕັນເນາະ. ປິດຕັນກໍຄືແຮງຊື້ເຂົ້າມາ 100% ເພາະວ່າບໍ່ມີໄສ້ທຽນຢູ່ດ້ານເທິງແບບຕົວນີ້ເນາະ. ສະນັ້ນແລ້ວ ຖ້າເຮົາພົບເຫັນແບບນີ້ເນາະ ໃຫ້ເຮົາຕາມຊື້ຂຶ້ນເລີຍເນາະ ແຕ່ວ່າເຮົາຕ້ອງເລືອກຈຸດອອກເດີ ຫຼືວ່າຈຸດທີ່ເຮົາຈະຫຼິ້ນເຊັ່ນດຽວກັນໄດ໋ທຸກຄົນເນາະ. ບໍ່ແມ່ນວ່າເຮົາຈະຫຼິ້ນທຸກຈຸດທຸກບ່ອນບໍ່ໄດ້ເນາະທຸກຄົນເນາະ. ເຮົາຈະເລືອກຫຼິ້ນຈຸດໃດເນາະ ຈຸດທີ່ມັນເປັນເທຣນຂາລົງ ແລ້ວເກີດແທ່ງທຽນແບບນີ້ຢູ່ ຫຼືວ່າຈຸດຕ່ຳສຸດເນາະ. ບຸນບອກແລ້ວວ່າເຮົາຈະສັງເກດຈາກລາຄາປິດເນາະ ເຊັ່ນຕົວນີ້ປິດຕັນເນາະ ບໍ່ມີໄສ້ທຽນດ້ານເທິງເນາະ ຕົວນີ້ອີກປິດຕັນ ບໍ່ມີໄສ້ທຽນດ້ານເທິງເນາະ ສະແດງວ່າແຮງຊື້ເຂົ້າມານີ້ 100% ເນາະ ເອົາຊະນະແຮງຂາຍໄດ້. ສະນັ້ນແລ້ວ ເຮົາຈະຕາມຊື້ຂຶ້ນເນາະ. ແລ້ວຖ້າຫາກທຸກຄົນໄປພົບເຫັນແທ່ງທຽນແບບນີ້ເນາະ ແບບຮູບພາບນີ້ເລີຍເນາະ ບຸນຍົກຕົວຢ່າງໃຫ້ເບິ່ງເນາະ. ຖ້າໄປພົບເຫັນປຶບ ໃຫ້ທຸກຄົນຊື້ຂຶ້ນເນາະ ຫຼືວ່າບາຍທຸກຄົນເນາະ ມີໂອກາດວິນສູງເຊັ່ນດຽວກັນເນາະ. ບຸນມັກຫຼິ້ນຢູ່ໃນຈຸດແບບນີ້ຫຼາຍແຮງເນາະ ເປັນອໍເດີທີ່ບຸນໝັ້ນໃຈເນາະ 80% 90% ເນາະ ບຸນໝັ້ນໃຈເນາະ ສຳລັບອໍເດີທີສອງເນາະ ຫຼືວ່າແທ່ງທຽນທີສອງນີ້ເນາະ. ທຸກຄົນຈຳໄວ້ເນາະ ບຸນຍົກຕົວຢ່າງໃຫ້ທຸກຄົນໄດ້ເບິ່ງຈາກຕະຫຼາດຕົວຈິງເລີຍເນາະ ຕາມຮູບພາບນີ້ເລີຍເນາະ ແລ້ວກະທຸກຄົນລອງເອົາໄປນຳໃຊ້ເບິ່ງເນາະ. ໂອເຄເນາະ ແທ່ງທຽນທີສອງກະບໍ່ໄດ້ເຂົ້າໃຈຍາກຫຍັງເນາະ ມີແຕ່ວ່າສັງເກດຈາກແຮງຊື້ແຮງຂາຍເນາະ ລາຄາປິດຂອງແທ່ງທຽນເນາະ ປິດຕັນຕາມຊື້ທຸກຄົນເນາະ ບໍ່ມີໄສ້ທຽນດ້ານເທິງເນາະ ແລ້ວກະເລືອກຫຼິ້ນເນາະ ຕາມຈຸດທີ່ບຸນໄດ້ຍົກຮູບພາບຕົວຢ່າງຂຶ້ນມາໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນເນາະ. ໂອເຄ ໄປແທ່ງທຽນທີສາມກັນເລີຍເນາະ ດຽວຄລິບມັນຈະຍາວເກີນໄປເນາະ. ແທ່ງທຽນທີສາມເນາະທຸກຄົນເນາະ ຈະເປັນແທ່ງທຽນທີ່ຍັງມີແຮງຊື້ຫຼາຍກວ່າແຮງຂາຍຢູ່ເນາະ ແຕ່ວ່າເນາະ ຖ້າຫາກວ່າທຸກຄົນໄປພົບເຫັນເນາະ ແທ່ງທຽນໃນຮູບແບບແທ່ງທຽນທີສາມຕົວນີ້ເນາະ ບຸນຢາກໃຫ້ທຸກຄົນຜ່ານສາກ່ອນເນາະ ບໍ່ທັນຟ້າວຫຼິ້ນເທື່ອເນາະທຸກຄົນເນາະ ເພາະວ່າມັນມີໂອກາດເນາະທີ່ຈະຂຶ້ນໄປເກັບເອົາໄສ້ຂອງມັນໄດ້ທຸກຄົນ. ຖ້າຫາກວ່າທຸກຄົນໄປພົບເຫັນແທ່ງທຽນທີສາມແມ່ນບໍ່ ແລ້ວທຸກຄົນຈະຊື້ຂຶ້ນ ຊື້ຂຶ້ນມັນກໍມີໂອກາດທີ່ຈະກັບຕົວລົງມາເນາະ ເພາະວ່າມັນຍັງມີແຮງຂາຍແຊກເຂົ້າມາຢູ່ທຸກຄົນເນາະ ເພາະວ່າມັນຍັງມີແຮງຂາຍແຊກເຂົ້າມາຈົນເກີດເປັນໄສ້ທຽນຢູ່ດ້ານເທິງເນາະ. ຖ້າຫາກວ່າທຸກຄົນຈະຊື້ຂຶ້ນເດ້ເນາະ ໂອເຄ ມັນກໍຍັງມີໂອກາດທີ່ຈະກັບຕົວລົງມາເນາະ. ເຫັນບໍ່ທຸກຄົນ ບຸນຢາກໃຫ້ທຸກຄົນຜ່ານສາກ່ອນເນາະ ຖ້າຫາກວ່າພົບເຫັນແທ່ງທຽນແບບນີ້ເນາະ ເພາະວ່າມັນມີໂອກາດທີ່ຈະຂຶ້ນໄປໄດ້ທັງສອງເລີຍເນາະ ບໍ່ວ່າຈະຂຶ້ນໄປເປັນປິດຂຽວບໍ່ ຫຼືວ່າບໍ່ວ່າຈະລົງມາເປັນປິດແດງເນາະ ມັນມີໂອກາດທັງສອງຝັ່ງເນາະ. ແຕ່ຖ້າຫາກວ່າທຸກຄົນຍອມຮັບຄວາມສ່ຽງໄດ້ ທຸກຄົນກໍສາມາດຫຼິ້ນໄດ້ເນາະ ແຕ່ສ່ວນຕົວຂອງບຸນແລ້ວ ບຸນຈະຜ່ານ ແລ້ວກະຈະແນະນຳໃຫ້ທຸກຄົນຜ່ານເນາະ ເພາະວ່າເຮົາສັງເກດເຫັນວ່າມັນຖິ້ມໄສ້ໄວ້ທັງສອງຝັ່ງເລີຍເນາະ ມັນມີໂອກາດທີ່ຈະຂຶ້ນໄປເກັບເອົາໄສ້ຂອງມັນເນາະ ມັນມີໂອກາດທີ່ຈະລົງມາເກັບເອົາໄສ້ຂອງມັນໄດ້ທຸກຄົນເນາະ ມັນສາມາດໄປທັງສອງຟາກສອງຝັ່ງໄດ້ເນາະ. ສະນັ້ນແລ້ວ ຖ້າຫາກວ່າເຮົາພົບເຫັນແທ່ງທຽນແບບນີ້ເນາະ ເຮົາຈະຫຼີກລ່ຽງ ແລ້ວກະຜ່ານສາກ່ອນເນາະ ບໍ່ທັນອອກອໍເດີເນາະທຸກຄົນເນາະ. ດຽວເຮົາໄປຕໍ່ກັນແທ່ງທຽນທີສີ່ເລີຍເນາະ ຜູ້ໃດທີ່ບໍ່ເຂົ້າໃຈກໍສາມາດເມັ້ນຖາມໄດ້ເນາະ ຫຼືວ່າຍ້ອນກັບມາເບິ່ງຄລິບຄືນໄດ້ທຸກຄົນເນາະ. ໂອເຄ ດຽວເຮົາມາເບິ່ງອໍເດີທີສີ່ກັນເລີຍ ຫຼືວ່າແທ່ງທຽນທີສີ່ກັນເນາະ. ແທ່ງທຽນທີສີ່ນີ້ຈະຢູ່ໃນຮູບແບບແທ່ງ ທ່ງທຽນທີສອງເນາະ ຕ່າງແຕ່ວ່າມັນຈະສະຫຼັບລ້ານກັນເນາະ. ແທ່ງທຽນທີສອງນີ້ເນາະ ຈະເປັນເນື້ອທຽນຢູ່ດ້ານເທິງເນາະ ແລ້ວກະແທ່ງທຽນທີສີ່ຈະເປັນເນື້ອທຽນຢູ່ດ້ານລຸ່ມເນາະ. ສະນັ້ນແລ້ວນີ້ ເຮົາຈະເຫັນວ່າແທ່ງທຽນນີ້ມັນຈະຢູ່ໃນຮູບແບບດຽວກັນ ຕ່າງແຕ່ວ່າມັນຈະກົງກັນຂ້າມຊື່ໆເນາະ. ຖ້າຫາກວ່າທຸກຄົນເຫັນແທ່ງທຽນຕົວນີ້ວ່າແຮງຊື້ເຂົ້າມານີ້ 100% ໄດ໋ທຸກຄົນ ແຕ່ແທ່ງທຽນຕົວນີ້ບໍ່ແມ່ນເດ້ທຸກຄົນເນາະ ບໍ່ແມ່ນເດ້ເນາະ. ເພາະວ່າຫຍັງ? ເພາະວ່າບຸນບອກແລ້ວ ຖ້າຫາກວ່າເປັນແທ່ງທຽນຂຽວນີ້ ໃຫ້ເຮົາສັງເກດຈາກລາຄາປິດຂອງແທ່ງທຽນ ແມ່ນບໍ່? ລາຄາປິດຂອງມັນຢູ່ດ້ານເທິງ ແມ່ນບໍ່? ຖ້າຫາກວ່າລາຄາປິດຂອງມັນປິດຕັນເນາະ ສະແດງວ່າແຮງຊື້ເຂົ້າມານີ້ 100% ໄດ໋ທຸກຄົນເນາະ. ເຊັ່ນຕົວນີ້ເນາະ ລາຄາປິດບໍ່ແມ່ນຢູ່ສູງສຸດແບບນີ້ເນາະ ລາຄາປິດມັນຢູ່ບ່ອນນີ້ ມັນບໍ່ໄດ້ຢູ່ຈຸດສູງສຸດໄດ໋ທຸກຄົນເນາະ ແລະມັນບໍ່ໄດ້ປິດຕັນເນາະ ລາຄາປິດມັນຢູ່ບ່ອນນີ້ເນາະ. ສະແດງວ່າມີແຮງຂາຍເຂົ້າມານີ້ ລັນລາຄາລົງມາເນາະ ຈົນເກີດເປັນໄສ້ທຽນທຸກຄົນເນາະ ຈົນເກີດເປັນໄສ້ທຽນເນາະ. ໄສ້ທຽນນີ້ຈະສະແດງເຖິງວ່າແຮງຂາຍນີ້ກຳລັງແຊກເຂົ້າມາເນາະ ຄ່ອນຂ້າງວ່າແຮງຂາຍນີ້ຫຼາຍກວ່າແຮງຊື້ເນາະ. ເພາະວ່າໃນອະດີດຂອງມັນນີ້ທຸກຄົນ ມັນເຄີຍຂຶ້ນມາເປັນແທ່ງຂຽວນີ້ປິດຕັນເນາະ ແລ້ວທ້າຍວິຂອງມັນນີ້ມັນຈະມີແຮງຂາຍເນາະ ຜັກລັນລາຄາລົງມາປຶບເນາະ ແລ້ວເກີດເປັນໄສ້ທຽນຢູ່ດ້ານເທິງທຸກຄົນ. ສະນັ້ນແລ້ວນີ້ແຮງຊື້ນີ້ຈະເຫຼືອຢູ່ໜ້ອຍດຽວເນາະ ແລ້ວແຮງຊື້ລົງມາປິດຢູ່ປະມານນີ້ເນາະ ແຮງຊື້ເຫຼືອຢູ່ 25% ທຸກຄົນເນາະ. ເບິ່ງໄດ້ງ່າຍໆຈາກເນື້ອທຽນເລີຍເນາະ ເນື້ອທຽນນີ້ມີນ້ອຍໆດຽວເນາະທຸກຄົນເນາະ ເຫຼືອ 25% ເອງເນາະ ແຮງຂາຍນີ້ 75% ທຸກຄົນເນາະ. ແຮງຂາຍນີ້ 75% ເນາະ ສະແດງວ່າແຮງຂາຍນີ້ເອົາຊະນະແຮງຊື້ໄດ້ເນາະ. ແຕ່ຖ້າຫາກວ່າທຸກຄົນໄປພົບເຫັນແທ່ງທຽນແບບນີ້ເດ້ເນາະ ໄປພົບເຫັນແທ່ງທຽນແບບນີ້ຢູ່ໃນໂຊນທີ່ເປັນຖານຂອງແນວຕ້ານບໍ່ ຫຼືວ່າໂຊນທີ່ເປັນເທຣນຂາຂຶ້ນເນາະ ຫຼືວ່າຈຸດສູງສຸດເນາະ ໃຫ້ທຸກຄົນຂາຍລົງມາເນາະ ຕາມຮູບແບບນີ້ເລີຍ ທີ່ບຸນຍົກຕົວຢ່າງໃຫ້ຂຶ້ນເນາະ ທີ່ບຸນຍົກຕົວຢ່າງຂຶ້ນໃຫ້ເບິ່ງເນາະທຸກຄົນເນາະ. ໃຫ້ທຸກຄົນເບິ່ງໄວ້ ແລ້ວກະຈົດຈຳເອົາເນາະ ລອງເອົາໄປນຳໃຊ້ເບິ່ງກັບຕະຫຼາດຕົວຈິງທຸກຄົນ. ບຸນເຊື່ອໄດ້ເລີຍວ່າມີອັດຕາຊະນະ 8 ຫາ 90% ແນ່ນອນທຸກຄົນເນາະ. ໄປຕາມຖານແນວຕ້ານທີ່ແຂງແຮງທີ່ມີສາມຈຸດຂຶ້ນໄປນີ້ ແຮ່ງມີອັດຕາຊະນະນີ້ຫຼາຍເລີຍທຸກຄົນເນາະ. ໃຫ້ທຸກຄົນຈຳໄວ້ເລີຍເນາະ ແທ່ງທຽນຕົວນີ້ເນາະ ໄປເຫັນຢູ່ໃນຈຸດຕ່ຳສຸດເນາະ ຫຼືວ່າຖານຂອງແນວຮັບນີ້ ທຸກຄົນຕາມຊື້ຂຶ້ນເນາະ. ແຕ່ຖ້າຫາກພົບເຫັນແທ່ງທຽນນີ້ຢູ່ໃນຈຸດສູງສຸດ ຫຼືວ່າຕາມຖານຂອງແນວຕ້ານເນາະ ໃຫ້ທຸກຄົນຂາຍລົງເນາະ ມັນຈະກົງກັນຂ້າມທຸກຄົນເນາະ. ສະນັ້ນແລ້ວນີ້ ເຮົາຈຳໄວ້ ກໍລອງເອົາໄປນຳໃຊ້ຕົວຈິງເບິ່ງເນາະ ສັງເກດເບິ່ງເນາະ. ຈຳໄວ້ອີກເທື່ອໜຶ່ງເນາະວ່າ ນີ້ເຮົາຈະເບິ່ງແຮງຊື້ແຮງຂາຍ ຫຼືວ່າມີຫຼາຍມີໜ້ອຍນີ້ ເບິ່ງຈາກເນື້ອທຽນນີ້ເລີຍເນາະ. ເຊັ່ນຕົວນີ້ເນື້ອທຽນປິດເຕັມເນາະ ແນ່ນອນແຮງຊື້ຫຼາຍ ເນື້ອທຽນຕົວນີ້ໜ້ອຍດຽວ ສະແດງວ່າແຮງຊື້ໜ້ອຍທຸກຄົນເນາະ. ສະນັ້ນແລ້ວນີ້ ເບິ່ງຈາກລາຄາປິດໄປນຳ ເບິ່ງຈາກເນື້ອທຽນໄປນຳເດີທຸກຄົນເດີເນາະ. ເລືອກໃຊ້ໃຫ້ຖືກຈຸດເນາະ ເອົາໄປນຳໃຊ້ຕາມຮູບພາບທີ່ບຸນຍົກຕົວຢ່າງຂຶ້ນໃຫ້ເບິ່ງເດີທຸກຄົນເນາະ. ໂອເຄ ດຽວເຮົາໄປເບິ່ງອໍເດີທີຫ້າກັນເດີເນາະ ຫຼືວ່າແທ່ງທຽນທີຫ້າເນາະ. ສຳລັບແທ່ງທຽນທີຫ້ານີ້ເນາະທຸກຄົນເນາະ ຈະເປັນແທ່ງທຽນທີ່ມີແຮງຊື້ ແລະກະແຮງຂາຍ 50-50 ເນາະທຸກຄົນເນາະ. ທຸກຄົນຈົ່ງຈຳວ່າ 50-50 ເນາະ 50 ກໍຄືແນວໃດ? ໜຶ່ງເດີ ສັງເກດແຮງຊື້ຈາກເນື້ອທຽນ ສັງເກດແຮງຂາຍຈາກໄສ້ທຽນເນາະ. ເພາະວ່າກ່ອນມັນຈະເກີດໄສ້ທຽນໄດ້ ມັນຕ້ອງມີແຮງຂາຍແຊກເຂົ້າມາໄດ໋ທຸກຄົນ. ສະນັ້ນແລ້ວນີ້ ເຮົາຈະວິເຄາະເບິ່ງໄດ້ເລີຍເນາະ ມັນສ່ຳກັນເນາະ. ຖ້າເຮົາແບ່ງເຄິ່ງປຶບນີ້ ໄສ້ທຽນນີ້ ຖ້າແບ່ງເປັນແຮງຂາຍນີ້ກະ 50% ເນາະ ເນື້ອທຽນນີ້ ຖ້າແບ່ງເປັນແຮງຊື້ກະ 50% ມັນຈະຢູ່ລະຫວ່າງກາງເນາະ 50-50 ທຸກຄົນເນາະ. 50-50 ນີ້ ເຮົາສາມາດຫຼິ້ນໄດ້ເທິງຊື້ ແລະກະເທິງຂາຍເລີຍເນາະ ແຕ່ວ່າເຮົາຈະເລືອກຫຼິ້ນໃນຈຸດທີ່ແຕກຕ່າງກັນໄປເນາະ. ເຊັ່ນ ຖ້າຫາກວ່າທຸກຄົນໄປພົບເຫັນແທ່ງທຽນທີຫ້ານີ້ແມ່ນບໍ່? ໄປພົບເຫັນແທ່ງທຽນທີຫ້ານີ້ ຖ້າຫາກວ່າທຸກຄົນຈະຊື້ຂຶ້ນແມ່ນບໍ່? ໃຫ້ທຸກຄົນໄປຫຼິ້ນໃນຈຸດທີ່ເປັນຈຸດຕ່ຳເນາະ ຈຸດຕ່ຳສຸດເນາະ ຫຼືວ່າຈຸດທີ່ມັນເປັນເທຣນຂາລົງປຶບ ໄດ້ເກີດແທ່ງທຽນທີໜຶ່ງ ຫຼືວ່າແທ່ງທຽນທີສອງ ຕາມຮູບພາບນີ້ເລີຍທຸກຄົນເນາະ. ໃຫ້ທຸກຄົນຕາມບາຍຂຶ້ນເນາະ ເພາະວ່າຖ້າເຮົາຕາມບາຍຂຶ້ນຢູ່ໃນຈຸດທີ່ເປັນລາຄາຕ່ຳເນາະ ມັນມີໂອກາດທີ່ຈະຂຶ້ນມາເກັບເອົາໄສ້ຂອງມັນນີ້ໄດ້ທຸກຄົນເນາະ. ມັນອາດຈະເກີດແທ່ງທຽນຂຽວອີກໜຶ່ງແທ່ງທຸກຄົນ ມັນອາດຈະເກີດແທ່ງທຽນຂຽວແບບນີ້ໜຶ່ງແທ່ງເນາະ ເພື່ອຈະຂຶ້ນມາເກັບເອົາໄສ້ຂອງມັນເນາະ. ສະນັ້ນແລ້ວນີ້ ເຮົາຈະຕາມຊື້ຂຶ້ນເນາະ ຖ້າຫາກວ່າຢູ່ໃນຈຸດທີ່ບຸນຍົກຕົວຢ່າງຂຶ້ນມາໃຫ້ທຸກຄົນເບິ່ງເນາະ. ແຕ່ຖ້າຫາກວ່າທຸກຄົນຈະຂາຍເດ ທຸກຄົນຕ້ອງເລືອກຫຼິ້ນໃຫ້ຖືກຈຸດຄືກັນເນາະ ຫາຫຼິ້ນຈຸດທີ່ເປັນຖານຂອງແນວຕ້ານເນາະ ຫຼືວ່າຈຸດທີ່ສູງສຸດເນາະ ເຊັ່ນດຽວກັນກັບຕົວນີ້ແຫຼະເນາະ ເຊັ່ນດຽວກັນກັບແທ່ງທຽນທີສີ່ເນາະ. ຖ້າທຸກຄົນຈະຂາຍ ໃຫ້ທຸກຄົນຫຼິ້ນຢູ່ໃນຮູບແບບດຽວກັນກັບແທ່ງທຽນທີສີ່ນີ້ທຸກຄົນເນາະ. ຂຶ້ນໄປຕາມຖານແນວຕ້ານປຶບເນາະ ແລ້ວເກີດແທ່ງທຽນແບບນີ້ເນາະ ໃຫ້ທຸກຄົນຕາມຂາຍລົງມາເນາະ. ມີໂອກາດທີ່ຈະກັບຕົວລົງມາແຮງໄດ້ໜຶ່ງແທ່ງ ຫຼືວ່າສອງແທ່ງເນາະ ມີໂອກາດສູງເລີຍທຸກຄົນເນາະ. ສະນັ້ນແລ້ວນີ້ ທຸກຄົນນີ້ອາດຈະຮູ້ເນາະວ່າແຮງຊື້ແຮງຂາຍມີໜ້ອຍ ແຕ່ຢາກໃຫ້ທຸກຄົນເລືອກດິນ ຫຼືວ່າເລືອກອອກອໍເດີໄປໃຫ້ມັນຖືກຈຸດ. ບູນກະບໍ່ໄດ້ມີຫຍັງຫຼາຍເນາະ ສຳລັບບົດຮຽນເນາະ ຢູ່ໃນຄລິບນີ້ກະມີສ່ຳນີ້ເນາະ ມາອະທິບາຍແທ່ງທຽນ ແລ້ວກະແຮງຊື້ ມີຫຼາຍຫຼືວ່າມີໜ້ອຍເນາະ ແລ້ວກະຈຸດທີ່ທຸກຄົນຄວນດິນເນາະ ຕາມຮູບພາບທີ່ບູນໄດ້ຍົກຕົວຢ່າງຂຶ້ນມາເລີຍເນາະ. ກະຫວັງວ່າທຸກຄົນກະຈະໄດ້ແນວທາງໄປອີກປະມານໜຶ່ງເນາະ. ກະຝາກທຸກຄົນກົດໄລກົດແຊໃຫ້ບູນນຳເນາະ. ບ່ອນໃດບໍ່ເຂົ້າໃຈກະຖາມໄດ້ ຢ່າລືມເນາະ ກົດຕິດຕາມໄວ້ເນາະ ເພາະວ່າບູນຈະໄດ້ເຮັດຄລິບເນາະ ສອນລົງແບບນີ້ເນາະ ເລື້ອຍໆ ເລື້ອຍໆເນາະ. ມີແນວທາງໃດດີໆ ກະຈະມາແບ່ງປັນໃຫ້ກັບທຸກໆຄົນເດີເນາະ. ບາຍບາຍທຸກຄົນ ດຽວເຈີກັນຄລິບໜ້າເນາະ. ຄລິບນີ້ກະຂໍລາໄປກ່ອນ.